ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບພໍ້ກັນມື້ນີ້ກັບມະນີທອງ ດຳເນີນລາຍການຫົວພັນພັດທະນາ, ເຊິ່ງນຳເອົາວຽກງານເສດຖະກິດ, ການເມືອງ, ວັດທະນະທຳ, ສັງຄົມ ແລະ ວຽກດີຄົນເດັ່ນ ນຳສະເໜີໃຫ້ກັບບັນດາທ່ານໄດ້ຮັບຊົມທຸກໆວັນພະຫັດ ທາງວິທະຍຸ ແລະ ໂທລະພາບແຂວງຫົວພັນ. ທ່ານຜູ້ຊົມທີ່ເຄົາລົບ, ວຽກງານສຶກສາ ຖືວ່າເປັນວຽກງານໜຶ່ງທີ່ພັກ ແລະ ລັດຖະບານໄດ້ຖືເປັນບຸລິມະສິດໃນການສ້າງຊັບພະຍາກອນມະນຸດ. ສະນັ້ນເນາະ, ໂຮງຮຽນລຽງເດັກອະນຸບານ ແລະ ກະປະຖົມ, ມັດທະຍົມຕົ້ນ, ສູນພາສາອັງກິດແກ້ວປັນຍາ ກໍຖືວ່າໄດ້ປະກອບສ່ວນເຂົ້າໃນການສ້າງຊັບພະຍາກອນມະນຸດ. ສະນັ້ນ ມື້ນີ້ທາງລາຍການພວກເຮົາຈະນຳສະເໜີ ແລະ ກະຈະນຳພາທ່ານຜູ້ຊົມໄປພົບກັບທ່ານ ຄຳແກ້ວ ອຸ່ນອະນົງນຸດ ອຳນວຍການໂຮງຮຽນແກ້ວປັນຍາ. ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ, ກ່ອນອື່ນຢາກໃຫ້ທ່ານແນະນຳຕົວເອງສາກ່ອນເຈົ້າ. ເຈົ້າ, ສະບາຍດີ. ຂ້າພະເຈົ້າຊື່ ຄຳແກ້ວ ອຸ່ນອະນົງນຸດ ມີໜ້າທີ່ຮັບຜິດຊອບປັດຈຸບັນມີຢູ່ສາມໜ້າທີ່ຮັບຜິດຊອບ. ໜຶ່ງ ເປັນອຳນວຍການໂຮງຮຽນລ້ຽງເດັກອະນຸບານ, ປະຖົມ, ມັດທະຍົມຕົ້ນ ແລະ ສູນພາສາອັງກິດແກ້ວປັນຍາ. ສອງ ເປັນຄະນະບໍລິຫານງານຊາວໜຸ່ມແຂວງຫົວພັນ. ສາມ ເປັນຫົວໜ້າຫ້ອງການສະມາຄົມນັກທຸລະກິດໜຸ່ມແຂວງຫົວພັນ. ເຈົ້າ. ເຈົ້າເນາະ, ແລະກະທຳອິດນີ້ຢາກໃຫ້ທ່ານເລົ່າເຖິງການສ້າງຕັ້ງໂຮງຮຽນແຫ່ງນີ້ວ່າມີທີ່ມາທີ່ໄປແນວໃດເນາະ. ເຈົ້າ, ຂ້າພະເຈົ້າຂໍເລົ່າກ່ຽວກັບປະຫວັດການເປັນມາຂອງໂຮງຮຽນແກ້ວປັນຍາ. ພາຍຫຼັງທີ່ຂ້າພະເຈົ້າຮຽນຈົບໃນປີ 2006 ຈາກມະຫາໄລແຫ່ງຊາດລາວ, ຂ້າພະເຈົ້າໄດ້ກັບຄືນມາຖິ່ນຖານບ້ານເກີດເມືອງນອນ ກໍຄືບ້ານນາທອງ ເມືອງຊຳເໜືອ ແຂວງຫົວພັນ ແລະ ຂ້າພະເຈົ້າຈຶ່ງໄດ້ເປີດສອນເພີ່ມພາສາອັງກິດໃນປີ 2006. ຫຼັງຈາກເລີ່ມເປີດສອນຂຶ້ນມາແລ້ວເນາະ, ເຫັນວ່ານັກຮຽນມີຄວາມຕ້ອງການໃນການຮຽນເພີ່ມພາສາອັງກິດ, ຈຶ່ງມາຮອດປີ 2008 ຂ້າພະເຈົ້າຈຶ່ງໄດ້ເປີດສູນພາສາອັງກິດແກ້ວປັນຍາຢ່າງເປັນທາງການ ແລະ ກໍເລີ່ມພັດທະນາ, ເລີ່ມພັດທະນາ. ຫຼັງຈາກນັ້ນ ປີ 2010 ຈຶ່ງໄດ້ຍ້າຍຈາກສະຖານທີ່ບ້ານນາທອງຈອງເຂົ້າມາບ້ານນາທອງໃນປີ 2010 ແລ້ວກໍໄຕ່ເຕົ້າຈາກການສອນເພີ່ມພາສາອັງກິດ ແລະ ມາຮອດປີ 2016 2017 ພວກເຮົາຈຶ່ງໄດ້ເປີດໂຮງຮຽນລ້ຽງເດັກອະນຸບານ, ປະຖົມ, ມັດທະຍົມຕົ້ນ ແລະ ສູນພາສາອັງກິດແກ້ວປັນຍາຢ່າງເປັນທາງການໃນສົກຮຽນ 2016 2017 ຈົນມາເຖິງປັດຈຸບັນ. ຖືວ່າເປັນການລົງທຶນ 100% ອັນນີ້ເປັນພາກເອກະຊົນ. ເລີ່ມຕັ້ງແຕ່ມື້ເປີດໂຮງຮຽນເນາະ, ມີນັກຮຽນເຂົ້າມາຮຽນທຳອິດນັ້ນມີຈັກນ້ອງ ແລະ ມີຄູອາຈານຈັກນ້ອງ? ເຈົ້າ. ຖືວ່າເລີ່ມຕົ້ນແຕ່ອະດີດສູນພາສາອັງກິດນັ້ນເນາະ, ເລີ່ມຈາກສອງໂຕະ, ສອງໂຕະໝາຍຄວາມມີຢູ່ສີ່ຫ້າຄົນເນາະ. ເຈົ້າ. ແລ້ວກະມື້ຕໍ່ມາກະນັກຮຽນກະນັບມື້ນັບເພີ່ມຂຶ້ນ. ຫຼັງຈາກເພີ່ມຂຶ້ນແລ້ວ ເຫັນວ່າການຮຽນພາສາອັງກິດແມ່ນມີຄວາມຕ້ອງການໃນຍຸກປັດຈຸບັນ ກໍຄືຍຸກໂລກາພິວັດທີ່ປະເທດລາວເຮົາເຊື່ອມຕໍ່ກັບປະຊາຄົມອາຊຽນ ກໍຄືຢູ່ໃນໂລກ. ສະນັ້ນ ພາສາອັງກິດຈະເປັນເຄື່ອງມືສື່ສານໃນການນຳໃຊ້ໃນການປະກອບສ່ວນວຽກງານ, ໂດຍສະເພາະແມ່ນເລື່ອງການຄ້າການຂາຍທາງດ້ານເສດຖະກິດ. ແລະ ມາຮອດປີ 2006 ນີ້ ເຮົາເຫັນວ່າມີຄວາມຈຳເປັນແທ້ທີ່ຈະເຮັດໃຫ້ນ້ອງໆນັກຮຽນເລີ່ມແຕ່ນ້ອຍນີ້ຫັນເຂົ້າສູ່ເລື່ອງລະບົບສາກົນ, ໂດຍສະເພາະແມ່ນທາງດ້ານການສື່ສານທາງດ້ານພາສາ. ສະນັ້ນ ໂຮງຮຽນພວກເຮົາຈຶ່ງໄດ້ເປີດໂຮງຮຽນເອກະຊົນໃນສົກຮຽນ 2006 2007 ມາເຖິງປັດຈຸບັນ ແລະ ກໍຖືວ່າພວກເຮົາກໍດຳເນີນການຮຽນການສອນມາເຖິງປັດຈຸບັນ. ແຕ່ປັດຈຸບັນນີ້ເນາະ ມີຄູອາຈານ ແລະ ພະນັກງານທັງໝົດແມ່ນ 22 ທ່ານ, 22 ທ່ານ. ເຈົ້າ. ແລ້ວກໍມີນັກຮຽນລ້ຽງເດັກອະນຸບານ, ປະຖົມ, ມັດທະຍົມຕົ້ນນັ້ນມີຢູ່ 380 ນ້ອງ ແລະ ນັກຮຽນພາສາອັງກິດທີ່ມາຮຽນພາກຄ່ຳນັ້ນມີຢູ່ 250 ນ້ອງ. ເຈົ້າ. ແລະ ສຳລັບສົກຮຽນ 2018 2019 ນີ້ເດ ທາງໂຮງຮຽນທ່ານໄດ້ເລັງໃສ່ການຮຽນການສອນຄືແນວໃດ ແລະ ກະເອົາວິຊາໃດເປັນຫຼັກ? ເຈົ້າ. ສົກຮຽນໃໝ່ເນາະ ຖືວ່າຫຼັງຈາກສຳເລັດພາກຮຽນທີໜຶ່ງເນາະ ພວກເຮົາໄດ້ປະເມີນກ່ຽວກັບນັກຮຽນແຕ່ລະຊັ້ນ ແຕ່ລະຊັ້ນເນາະ. ອັນທີໜຶ່ງທີ່ພວກເຮົາເຈາະຈົງທີ່ສຸດກໍຄືເລື່ອງການອ່ານອອກຂຽນເປັນ ເຈົ້າ ຂອງນັກຮຽນຊັ້ນປະຖົມ ໂດຍສະເພາະແມ່ນນັກຮຽນ ປ.3 ກັບ ປ.4. ຖືວ່າປັດຈຸບັນນີ້ຖືວ່າພວກເຮົາແກ້ໄຂບັນຫານັກຮຽນທີ່ອ່ານບໍ່ໄດ້ຂຽນບໍ່ເປັນ ກໍຖືວ່າແກ້ໄດ້ຫຼາຍສົມຄວນ ແລະ ພາກຮຽນທີສອງນີ້ພວກເຮົາຈະໃຫ້ມັນຊັດເຈນອີກເທື່ອໜຶ່ງເນາະ. ພວກເຮົາໄດ້ແກ້ໄຂສຳລັບເລື່ອງການບຳລຸງນັກຮຽນທີ່ອ່ານພາສາລາວບໍ່ໄດ້ນີ້ ແມ່ນພວກເຮົາໄດ້ແກ້ໄຂ ແມ່ນພວກເຮົາໄດ້ແບ່ງຫ້ອງອອກເນາະ ແບ່ງຫ້ອງອອກວ່ານ້ອງໃດທີ່ອ່ານບໍ່ໄດ້ ພວກເຮົາແບ່ງອອກຫ້ອງໜຶ່ງເນາະ. ຫຼັງຈາກນັ້ນແມ່ນພວກເຮົາຈະໄດ້ ເອົາຄູທີ່ວ່າມີຄວາມຮູ້ ແລະ ປະສົບການທາງດ້ານພາສາລາວນີ້ເຂົ້າໄປບຳລຸງສະເພາະ ແລະ ຖືວ່າຜ່ານການທົດສອບມາໄລຍະພາກຮຽນໜຶ່ງ ເຫັນວ່າທ່າກ້າວຂອງນັກຮຽນມີການພັດທະນາຂຶ້ນເນາະ ອັນນັ້ນອັນໜຶ່ງ. ບັດນີ້ອັນທີສອງ ພວກເຮົາເນັ້ນທາງດ້ານພາສາເນາະ ກໍຄືພາສາອັງກິດ, ພາສາຫວຽດນາມ ແລະ ພາສາຈີນ. ຕອນນີ້ພວກເຮົາແຊກແຕ່ລະພາສາເຂົ້າໄປ ເພື່ອປູກຈິດສຳນຶກໃຫ້ນ້ອງໆນັກຮຽນເລີ່ມຮຽນແຕ່ນ້ອຍມາ. ຖືວ່າພາສາອັງກິດແມ່ນພວກເຮົາເນັ້ນແຕ່ອະນຸບານ 3 ຂຶ້ນມາເນາະ ຖືວ່າເລີ່ມຈາກຄຳເວົ້າ ແລ້ວກໍເລີ່ມຈາກຖ້ອຍຄຳ ແລ້ວມາຮອດມັດທະຍົມຕົ້ນນີ້ ພວກເຮົາເລີ່ມເຂົ້າສູ່ເລື່ອງລະບົບການສົນທະນາ, ການນຳສະເໜີ ແລະ ການເວົ້າ. ແລະ ສຳລັບສ່ວນທາງພາສາອັງກິດເນາະ ພວກເຮົາ ອັນນັ້ນພວກເຮົາເນັ້ນເຕັມທີ່ແລ້ວ. ສະນັ້ນພວກເຮົາໄດ້ສົ່ງເອົານັກຮຽນໄປສອບເສັງລະດັບຊາດເນາະ ຖືວ່ານັກຮຽນພວກເຮົາສາມາດໄດ້ທຶນໄປທັດສະນະສຶກສາແລກປ່ຽນເປັນໄລຍະສັ້ນໄລຍະຍາວ. ຖືວ່າໃນລະບົບອາຊຽນພວກເຮົາໄດ້ໄປເນາະ ເຊັ່ນວ່າ ສິງກະໂປ, ມາເລ, ບຣູໄນ ແລ້ວກໍເກົາຫຼີໃຕ້, ຍີ່ປຸ່ນ ຈົນຮອດອາເມລິກາເນາະ. ຖືວ່ານັກຮຽນພວກເຮົາກໍສາມາດຜ່ານໃນການສອບເສັງຢູ່ໃນນະຄອນຫຼວງວຽງຈັນ ແລະ ກໍໄດ້ຮັບທຶນທັດສະນະສຶກສາໄລຍະສັ້ນໄລຍະຍາວຢູ່ໃນຕ່າງປະເທດ. ແຕ່ວ່າສຳລັບນັກຮຽນພາສາອັງກິດນີ້ ແມ່ນນັກຮຽນທີ່ໂຮງຮຽນອື່ນທີ່ມາຮຽນເພີ່ມເນາະ ໃນພາກຄ່ຳພວກເຮົາ. ແຕ່ວ່າທາງສູນພວກເຮົາແມ່ນເນັ້ນໃສ່ເລື່ອງການເວົ້າ, ການນຳສະເໜີ ແລະ ສ້າງກິດຈະກຳຕົວຈິງເນາະ. ແລະ ກິດຈະກຳທີສາມນີ້ແມ່ນພວກເຮົາເນັ້ນໃສ່ເລື່ອງການສ້າງຄວາມຄິດສ້າງສັນເນາະ, ໝາຍວ່າການຮຽນການສອນແມ່ນພວກເຮົາເນັ້ນໃສ່ຕົວຈິງເປັນຫຼັກເນາະ. ຕົວຢ່າງວ່າວິຊາກິລາກໍລົງເລິກເລື່ອງກິລາ, ວິຊາເລື່ອງຈິດຕະກຳເນາະ ເລື່ອງການຂອດແຕ້ມ ພວກເຮົາກໍລົງເລື່ອງນີ້ ແລະ ເພື່ອໃຫ້ແທດເໝາະກັບຫ້າຫຼັກມູນຂອງການສຶກສາເນາະ. ອີກກິດຈະກຳຕົວໜຶ່ງທີ່ພົ້ນເດັ່ນພວກເຮົາເຮັດກໍຄືໂຄງການ Eco Brick ເນາະ, ໂຄງການຫຼຸດຜ່ອນເລື່ອງຂີ້ເຫຍື້ອ, ເອົາກະປ໋ອງມາເນາະ ແລ້ວເອົາຂີ້ເຫຍື້ອທີ່ເປັນເສດຂະໜົມເນາະ ຖົງຢາງຕ່າງໆ ເຮົາຍັດເຂົ້າໄປ ແລ້ວອັນນັ້ນເຂົາເອີ້ນເປັນໂຄງການ Eco Brick ແມ່ນພວກເຮົາຈັດເຂົ້າຢູ່ໃນຫຼັກສູດຂອງພວກເຮົາ ເພື່ອເປັນການຫຼຸດຜ່ອນເລື່ອງຂີ້ເຫຍື້ອ ແລ້ວກໍເປັນການປູກຈິດສຳນຶກໃຫ້ແກ່ບັນດານ້ອງໆນັກຮຽນທົ່ວໄປເນາະ. ແລ້ວອີກຕົວໜຶ່ງທີ່ພົ້ນເດັ່ນກໍຄືພວກເຮົາມີກອງທຶນເນາະ, ກອງທຶນຊ່ວຍເຫຼືອຄູອາຈານ ແລະ ກໍກອງທຶນການອອມເພື່ອເດັກນ້ອຍໃນອະນາຄົດ. ຖືວ່ານັກຮຽນແຕ່ລະຄົນນັ້ນ ເຂົ້າມາຮຽນນັ້ນ ເຂົາໄດ້ເອົາເງິນມາຝາກໄວ້ບັນຊີຂອງເຂົາ. ຖືວ່າປັດຈຸບັນນີ້ກອງທຶນນີ້ເຕີບໂຕມາໄດ້ເກືອບປະມານ 200 ກວ່າລ້ານເນາະ ປັດຈຸບັນ. ຖືວ່າອັນນີ້ກໍເປັນສ່ວນໜຶ່ງທີ່ເປັນປັດໄຈສຳຄັນ ເພາະໃນຍຸກປັດຈຸບັນນີ້ ພໍ່ແມ່ຜູ້ປົກຄອງນີ້ເຫັນວ່າເວລາທີ່ລູກຕົວເອງຮຽນຈົບ ມ.6 ມາແລ້ວ ມ.7 ທີ່ຈະໄປຮຽນຕໍ່ ແລ້ວຖືວ່າເຮົາມີບັນຫາທາງດ້ານເລື່ອງເງິນ. ສະນັ້ນ ອັນນີ້ຈະເປັນກ້ອນເງິນຕົວໜຶ່ງ ເພື່ອຈະເຮັດໃຫ້ເຂົາສາມາດໄປເປັນພື້ນຖານເບື້ອງຕົ້ນໃນການທີ່ຈະຮຽນຕໍ່ໃນອະນາຄົດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ຍັງບໍ່ໝົດພຽງເທົ່ານີ້. ຈະໃຫ້ບັນດາທ່ານໄດ້ພັກຊົມໂຄສະນາຈາກທາງລາຍການສາກ່ອນ, ຫຼັງຈາກນັ້ນຈຶ່ງກັບເຂົ້າມາສົນທະນາຕໍ່. ຕັ້ງໜ້າຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຫົວພັນໃຫ້ປາກົດຜົນເປັນຈິງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກັບເຂົ້າມາພົບພໍ້ກັນໃນໄລຍະທີສອງຂອງລາຍການ, ເຊິ່ງທາງລາຍການພວກເຮົາຍັງຢູ່ກັບທ່ານ ຄຳແກ້ວ ອຸ່ນອະນົງນຸດ ຜູ້ອຳນວຍການໂຮງຮຽນແກ້ວປັນຍາ, ເຊິ່ງທ່ານຈະໄດ້ໃຫ້ຮູ້ກ່ຽວກັບການເຄື່ອນໄຫວພາຍໃນໂຮງຮຽນຂອງທ່ານ ແລະກະຢາກຖາມທ່ານວ່າ ເຈົ້າ ປັດຈຸບັນນີ້ຢູ່ໃນໂຮງຮຽນຂອງທ່ານນີ້ເນາະ ມີອາຄານຈັກຫຼັງ ແລະກະ ເຈົ້າ ມີຈັກຫ້ອງຮຽນ? ເຈົ້າ ຖືວ່າປັດຈຸບັນນີ້ໂຮງຮຽນພວກເຮົາມີອາຄານຮຽນທັງໝົດເນາະ ມີຢູ່ສາມຕຶກອາຄານຮຽນທີ່ເປັນອາຄານຮຽນຖາວອນ ແລະກຳລັງກໍ່ຕັ້ງອາຄານຫຼັງທີສີ່ເນາະ ຄາດວ່າ 2020 ຈະໃຫ້ສຳເລັດເນາະ ແລະອາຄານຫຼັງທີສີ່ນີ້ແມ່ນພວກເຮົາຈະໃຫ້ມີຄົບຊຸດໃນແຕ່ລະຫ້ອງ ເຊັ່ນວ່າມີຫໍສະໝຸດ, ຫ້ອງທົດລອງ ແລ້ວກະຫ້ອງໂຮງອາຫານ ແລ້ວກະຫ້ອງດົນຕີເນາະ ພວກເຮົາຈະເນັ້ນໄປແຕ່ລະກິດຈະກຳເນາະ ຢູ່ໃນອາຄານທີສີ່ນີ້ ພວກເຮົາຈະລົງເລິກຕົວຈິງເນາະ ແລະສຳລັບຫ້ອງຮຽນປັດຈຸບັນທີ່ ປັດຈຸບັນນີ້ມີຢູ່ທັງໝົດແມ່ນ 20 ຫ້ອງ ແລ້ວພວກເຮົານຳໃຊ້ໄປແລ້ວແມ່ນມີຢູ່ 14 ຫ້ອງ. ໃນນັ້ນກໍມີອະນຸບານ ຫ້ອງລ້ຽງເດັກໜຶ່ງ ອະນຸບານໜຶ່ງ ສອງ ສາມ ແນວລະຫ້ອງເປັນສາມ ແລ້ວກໍຫ້ອງ ປ.1 ສອງຫ້ອງ ແລ້ວຫ້ອງ ປ.2 ສອງຫ້ອງ ແລ້ວກໍຫ້ອງ ປ.3 ສາມຫ້ອງ ຫ້ອງ ປ.4 ໜຶ່ງຫ້ອງ ຫ້ອງ ປ.5 ໜຶ່ງຫ້ອງ ແລ້ວຫ້ອງ ມ.1 ໜຶ່ງຫ້ອງ ແລ້ວກໍຫ້ອງ ມ.2 ສອງຫ້ອງ ແລ້ວກໍຫ້ອງປະຊຸມໜຶ່ງ ແລ້ວກໍຫ້ອງການສອງຫ້ອງ. ເຈົ້າ ເຈົ້າ ແລະກະຢາກໃຫ້ທ່ານເວົ້າກ່ຽວກັບສິ່ງຜົນເດັ່ນ ແລະກະຜົນງານ ເຈົ້າ ຂອງໂຮງຮຽນທ່ານ ສູ່ ເຈົ້າ ທ່ານຜູ້ຊົມ ແລະກະທ່ານຜູ້ຟັງໄດ້ຮັບຟັງ. ເຈົ້າ. ສຳລັບສິ່ງຜົນເດັ່ນຂອງໂຮງຮຽນ ແລະກະຜົນງານເນາະ ຂ້າພະເຈົ້າຢາກຂໍເວົ້າກ່ຽວກັບຜົນງານກ່ອນເນາະ. ຜົນງານອັນທີໜຶ່ງແມ່ນ ທາງໂຮງຮຽນພວກເຮົາໄດ້ຮັບຫຼຽນກາແຮງງານຊັ້ນສາມ ສອງຄັ້ງ ແລະກະໄດ້ຮັບໃບຍ້ອງຍໍຈາກທ່ານເຈົ້າແຂວງສອງຄັ້ງ ແລະກະໃບຍ້ອງຍໍຈາກຂະແໜງການອື່ນໆ ກໍຖືວ່າຫຼາຍຄັ້ງ ແລະກະໄດ້ມີໂອກາດໄດ້ເຂົ້າຮ່ວມກອງປະຊຸມໃຫຍ່ຂອງພັກຄັ້ງທີ 9 ຢູ່ທີ່ນະຄອນຫຼວງວຽງຈັນ ທີ່ເປັນຕົວແທນຊາວໜຸ່ມໃນການປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງແຂວງ ແລະກະໄດ້ເຂົ້າຮ່ວມຄະນະຜູ້ແທນຂັ້ນສູງຂອງແຂວງຫົວພັນ ທີ່ມີໂອກາດໄດ້ໄປແລກປ່ຽນໄປຢ້ຽມຢາມຢູ່ ສສ ຫວຽດນາມສອງຄັ້ງ. ເຈົ້າ. ແລະກະສຳລັບເລື່ອງຜົນເດັ່ນຂອງໂຮງຮຽນແກ້ວປັນຍາເນາະ ອັນທີໜຶ່ງແມ່ນພວກເຮົາໄດ້ຕັ້ງໜ່ວຍອາສາສະໝັກເນາະ ອະນາໄມເຂດສາທາລະນະ ເຊັ່ນວ່າ ນ້ຳຊຳ, ສວນສາທາ, ໜ່ວຍແກ້ວ ແລະກະວັດອົງຕື້ ຖືວ່າພວກເຮົາໄດ້ຈັດຕັ້ງປະຕິບັດທຸກໆມື້ວັນເສົາຕອນເຊົ້າເນາະ. ອັນທີສອງແມ່ນທາງໂຮງຮຽນພວກເຮົາແມ່ນເນັ້ນໃສ່ທາງດ້ານພາສາເນາະ ກໍຄືສາມພາສານີ້ ຄືພາສາອັງກິດ ແລະກະພາສາຫວຽດນາມ ແລະກະພາສາຈີນ. ອັນນີ້ອັນດັບທີສອງເນາະ. ອັນດັບທີສາມແມ່ນພວກເຮົາຍົກລະດັບໃນການພັດທະນາຄູ ໂດຍສະເພາະແມ່ນການຮຽນການສອນນີ້ ພວກເຮົາຈະເຮັດໃຫ້ຄູນີ້ມີສັກກະຍະພາບ ໂດຍສະເພາະແມ່ນການເນັ້ນເລື່ອງລົງຕົວຈິງໃຫ້ຫຼາຍຂຶ້ນ ເພື່ອບໍ່ເຮັດໃຫ້ການຮຽນມີການເບື່ອໜ່າຍ. ອັນນີ້ເພື່ອພວກເຮົາທັງຮຽນທິດສະດີແດ່ ແລ້ວກະເຮົາກໍລົງຕົວຈິງ ເພື່ອເປັນການສາທິດໃຫ້ນັກຮຽນໄດ້ຮັບຮູ້ເນາະ. ອັນທີສີ່ມານີ້ແມ່ນພວກເຮົາໄດ້ມີກອງທຶນເນາະ ໃນການຊ່ວຍເຫຼືອຄູ ແລ້ວກະກອງທຶນການອອມຂອງນັກຮຽນ ເພື່ອເຮັດໃຫ້ນັກຮຽນສາມາດມີທຶນຮອນໃນການຮຽນຕໍ່ໃນອະນາຄົດນີ້. ອັນນັ້ນຖືວ່າເປັນ ສຳລັບເປັນຜົນງານ ແລະກະອັນຜົນເດັ່ນຂອງໂຮງຮຽນພວກເຮົາ ເວົ້າແບບຫຍໍ້ໆເນາະ. ເຈົ້າ ແລະທິດທາງແຜນການໃນຕໍ່ໜ້ານີ້ເດ ທາງໂຮງຮຽນທ່ານເນາະ ມີແຜນພັດທະນາໂຮງຮຽນຄືແນວໃດແດ່? ເຈົ້າ. ເຈົ້າ. ອັນທີໜຶ່ງແມ່ນພວກເຮົາຈະສືບຕໍ່ອາຄານຫຼັງທີສີ່ນີ້ໃຫ້ສຳເລັດໃນປີ 2020 ນີ້ ຖືວ່າຈະປະກອບມີທຸກຫ້ອງຮຽນທີ່ອຳນວຍຄວາມສະດວກທຸກດ້ານເນາະ ນັບແຕ່ຫໍສະໝຸດ ນັບແຕ່ເລື່ອງໂຮງອາຫານ ແລ້ວກະເລື່ອງຫ້ອງດົນຕີຈະໃຫ້ສຳເລັດ. ອັນທີສອງແມ່ນພວກເຮົາຈະສ້າງຫໍພັກຄູ ແລ້ວກະນັກຮຽນທີ່ມາຈາກຕ່າງເມືອງ ເພື່ອເຮັດແນວໃດໃຫ້ຄູອາຈານພວກເຮົາໄດ້ມີອຳນວຍຄວາມສະດວກທາງດ້ານທີ່ຢູ່ອາໄສເນາະ. ອັນທີສາມມານີ້ແມ່ນພວກເຮົາຈະສົ່ງນັກຮຽນໄປສອບເສັງລະດັບຕ່າງປະເທດເນາະ ກໍຄືທັງພາຍໃນ ແລະ ຕ່າງປະເທດໃຫ້ຫຼາຍຂຶ້ນ. ຜ່ານມາພວກເຮົາໄດ້ສົ່ງນັກສຶກສາ ນັກຮຽນພວກເຮົາໄດ້ໄປສອບເສັງທຶນແລກປ່ຽນໄລຍະສັ້ນໄລຍະຍາວຢູ່ໃນກຸ່ມອາຊຽນ ແລ້ວກໍຢູ່ໃນລະບົບເອເຊຍ ແລ້ວກໍທັງທະວີບຢູໂຣບ. ຜ່ານມາພວກເຮົາເຮັດໄດ້ດີແລ້ວ ແຕ່ວ່າພວກເຮົາຈະເສີມອີກເນາະ ເພື່ອເຮັດໃຫ້ສັກກະຍະພາບຂອງນັກຮຽນພວກເຮົາອອກໄປສູ່ໃນສາກົນໃຫ້ຫຼາຍຂຶ້ນເນາະ. ແລະ ອັນທີສີ່ມານີ້ເນາະ ແມ່ນພວກເຮົາຈະໄດ້ຍົກລະດັບບັນດາວິຊາການທາງດ້ານຄູນີ້ ເພື່ອເຮັດໃຫ້ແທດເໝາະກັບສະພາບຕົວຈິງໃນຂະນະທາງດ້ານການຮຽນການສອນ. ສະນັ້ນບັນດາທ່ານເຂົ້າໃຈວ່າການຮຽນການສອນທຸກມື້ນີ້ ແມ່ນພວກເຮົາເອົາຄູເປັນໃຈກາງ ເພື່ອຜັກດັນໃຫ້ນັກຮຽນກ້າຄິດ ກ້າເວົ້າ ກ້າສະແດງອອກ ແລະ ກ້າປະຕິບັດຕົວຈິງໃຫ້ຫຼາຍຂຶ້ນ. ເຈົ້າ. ອັນນັ້ນຖືວ່າເປັນແຜນ ແລະ ອະນາຄົດພວກເຮົາທີ່ຈະຈັດຕັ້ງໄວໆນີ້. ເຈົ້າ. ແລະ ສຳລັບຕອນທ້າຍນີ້ເດ ທ່ານມີອັນໃດບໍ່ທີ່ວ່າຈະຝາກເຖິງທ່ານຜູ້ຊົມຢູ່ທາງບ້ານ ໂດຍສະເພາະກະແມ່ນນ້ອງນັກຮຽນ ເຈົ້າ ແລະກະພໍ່ແມ່ຜູ້ປົກຄອງນັກຮຽນ? ເຈົ້າ. ສະນັ້ນຂ້າພະເຈົ້າຈະຂໍຝາກຢູ່ໃນສາມປະເດັນເນາະ. ອັນທີໜຶ່ງ ຈະຂໍຝາກໃຫ້ສັງຄົມເນາະ ຖືວ່າທາງໂຮງຮຽນແກ້ວປັນຍາພວກເຮົາໄດ້ຈັດຕັ້ງການຮຽນການສອນມາເປັນປີທີສາມ ສຳລັບໂຮງຮຽນລ້ຽງເດັກເນາະ ອະນຸບານ ປະຖົມ ແລະ ມັດທະຍົມຕົ້ນ ຖືວ່າພວກເຮົາໄດ້ເອົາໃຈໃສ່ເນາະ ໃນການຈັດຕັ້ງປະຕິບັດທາງດ້ານການຮຽນການສອນ ໂດຍສະເພາະແມ່ນເນັ້ນໃຫ້ນັກຮຽນກ້າສະແດງອອກນັ້ນ ກໍຢາກໃຫ້ສັງຄົມໄດ້ຕິດຕາມເບິ່ງ ແລ້ວກໍມີອັນໃດທີ່ຍັງບໍ່ທັນຊັດເຈນເນາະ ສັງຄົມກໍສາມາດຕິຕຽນໄດ້. ອັນທີສອງກໍຄືຝາກເຖິງພໍ່ແມ່ຜູ້ປົກຄອງທີ່ເອົາລູກເອົາຫຼານມາເຂົ້າຮຽນນຳພວກເຮົານີ້ ກໍຈົ່ງໃຫ້ຄວາມໄວ້ເນື້ອເຊື່ອໃຈເນາະ ແລະ ໝັ້ນໃຈຕໍ່ໂຮງຮຽນພວກເຮົາ. ພວກເຮົາເບິ່ງແຍງລູກຫຼານຂອງທ່ານຄືກັບລູກຂອງພວກເຮົາເອງ ແລະ ພວກເຮົາຈະສ້າງໃຫ້ລູກຫຼານຂອງທ່ານໃຫ້ມີຄວາມຮູ້ຄວາມສາມາດ ແລະກະມີວິໄສທັດ ມີມາລະຍາດທີ່ດີ ມີສິນທຳ ແລະກະມີຄວາມຮູ້ ຮອບດ້ານ ແລ້ວກະຜູ້ໃດທີ່ຍັງບໍ່ທັນໄດ້ເອົາລູກຫຼານມາຝາກ ກໍເຂົ້າມາທົດລອງເບິ່ງເນາະ ວ່າໂຮງຮຽນແກ້ວປັນຍາພວກເຮົານີ້ ເຮົາຈັດຕັ້ງການຮຽນການສອນແນວໃດ ເພື່ອໃຫ້ພໍ່ແມ່ຜູ້ປົກຄອງໄດ້ມີທາງເລືອກທີ່ຈະເອົາລູກຫຼານຂອງທ່ານເຂົ້າມາຮຽນນຳພວກເຮົາເນາະ. ອັນທີສາມມານີ້ກໍຝາກຝັງເຖິງນັກຮຽນເນາະ ໃຫ້ພະຍາຍາມເອົາໃຈໃສ່ເນາະ ກ່ຽວກັບບົດຮຽນທີ່ຢູ່ພາຍໃນໂຮງຮຽນ ແລ້ວກໍຢູ່ນອກໂຮງຮຽນ ເພື່ອເສີມສ້າງໃຫ້ນ້ອງໆໄດ້ຮຽນຮູ້ທັງໃນຕຳລາ ແລະ ນອກຕຳລາ ເພື່ອເປັນພື້ນຖານໃຫ້ແກ່ນ້ອງໆໄດ້ໄປຮຽນຕໍ່ວິຊາຊີບໃນອະນາຄົດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ທີ່ຜ່ານໄປນັ້ນກໍແມ່ນການໃຫ້ຄວາມຄິດເຫັນຂອງທ່ານ ຄຳແກ້ວ ອຸ່ນອະນຸນຸດ ຜູ້ອຳນວຍການໂຮງຮຽນແກ້ວປັນຍາ, ເຊິ່ງທ່ານໄດ້ຮູ້ເຖິງແຕ່ລະໄລຍະທີ່ວ່າໂຮງຮຽນຂອງເພິ່ນໄດ້ມີການເຄື່ອນໄຫວຄືແນວໃດ ແລະກະແຜນການສູ້ຊົນເນີຕໍ່ໜ້າເນາະ. ມາຮອດນີ້ ເວລາໜ້າທີ່ຂອງທາງລາຍການພວກເຮົາກໍຈະສິ້ນສຸດ, ສະນັ້ນກະຂໍຂອບໃຈກັບທ່ານ ຄຳແກ້ວ ອຸ່ນອະນຸນຸດເນາະເຈົ້າ ແລະກະຂໍອວຍພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ເຮັດສຳເລັດທຸກໜ້າທີ່ການງານ. ຂໍຂອບໃຈ. ເຈົ້າ ຂໍຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ເວລາໜ້າທີ່ຂອງທາງລາຍການພວກເຮົາມາຮອດນີ້ໄດ້ສິ້ນສຸດລົງ. ສະນັ້ນ ຂໍຂອບໃຈກັບມິດລາຍການທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຜູ້ດຳເນີນລາຍການລາທ່ານຜູ້ຊົມໄປກ່ອນ. ສະບາຍດີ.